ສະບາຍດີເນາະ, ມື້ນີ້ກໍມາພົບກັນອີກແລ້ວໃນຊ່ອງແຫກຕາຊາແນວເນາະ. ມື້ນີ້ພາພີ່ພານ້ອງມາກິນຕຳເນາະ, ຕຳຊົ່ວເນາະ, ຕຳເຂົ້າປຸ້ນໃສ່ປາໝຶກ ແຊບໆ ມື້ນີ້ ເຜັດໆ ໃນບັນຍາກາດຍາມທ່ຽງໆເນາະ, ຂຶ້ນມາຈາກກ່ຽວເຂົ້າ ບັນຍາກາດແຄມໜອງ ກິນຢູ່ຂ້າງໜອງ ຂ້າງສວນ. ຜັກກັບຂອງເຮົາກໍມີ ນີ້ຜັກຫອມ ຂ່າ ແລ້ວກໍຜັກບົ້ງ ກະຖິນເນາະ ກະຫຼ່ຳ. ກ່ອນອື່ນເຮົາກໍ ນີ້ ພໍ່ແມ່ພີ່ນ້ອງ ຄັກຫຼາຍ ຄັກຫຼາຍ. ຜູ້ໃດເຂົ້າມາເບິ່ງແລ້ວກໍຝາກກົດໄລກົດແຊນະ ກົດຕິດຕາມໃຫ້ແດ່ເດີ. ກົດແລ້ວບໍ່? ເອົ້າ ເຮົາບໍ່ເວົ້າຫຼາຍຢາຍຫ່າງເນາະ, ມາລຸຍກັນເລີຍ. ເຮັດເອງກິນເອງແຊບເອງເນາະ. ມາເດີ ມາເດີທຸກຄົນ. ໃຊ້ມືບໍ່? ຂໍອະນຸຍາດໃຊ້ມືເດີ. ລອງເບິ່ງກ່ອນ. ຄັກຫຼາຍ ຄັກຫຼາຍທຸກຄົນ. ໃສ່ເມັດໝາກກະຖິນພ້ອມ ປາໝຶກ. ໂອ້ ກິນຢູ່ຮົ່ມໄມ້ທຸກຄົນ. ຂໍອະນຸຍາດໃຊ້ມືເດີ. ແຊບ ແຊບ. ບັກຂະ ຫິວເຂົ້າທຸກຄົນເອີຍ. ເບິ່ງ ຕຳເຜັດໆ. ເຮັດເອງ ກິນເອງ ແຊບເອງ. ບັນຍາກາດຫົວລົມກຳລັງອອກພີ່ນ້ອງ, ອາກາດເຢັນໆ ກິນຢູ່ຮົ່ມໄມ້. ຜັກບົ້ງ. ຂາວອ່ອນໆ. ເຜັດທຸກຄົນເອີຍ. ມາເດີ ມາກິນນຳກັນເດີ. ລົມແຮງອີ່ຫຼີພີ່ນ້ອງ ພັດກ້ອງຈົນຕິ່ງຍຶກໆ ຂໍໂທດຂໍອະໄພນຳເດີ ລົມແຮງ ຢູ່ແຄມທົ່ງ ແຄມທົ່ງນາ. ບໍ່ໄດ້ຕັດເນາະພີ່ນ້ອງ. ໃຊ້ມືໂລດ. ເຜັດຫຼາຍ. ເຮັດແບບນີ້ໂລດເນາະ. ສຳລັບບ່າວສົມຫວັງ ບໍ່ເວົ້າຫຼາຍຢາຍຫ່າງ ເຮັດຄຳໃຫຍ່ໆໂລດເນາະ. ສົດໂລດທຸກຄົນເອີຍ. ໂອ້ ລົມແຮງ ແຮງບໍ່ລະ. ມາ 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 ມາ. ກິນຄົນດຽວທຸກຄົນ ກິນຄົນດຽວກໍແຊບຢູ່. ມື້ໜ້າເນາະ ຖ້າທຸກຄົນຢາກໃຫ້ເຮັດຄລິບກິນຫຍັງເນາະ ກໍສາມາດຄອມເມັນບອກເນາະ. ຖ້າເຮົາຫາມາໄດ້ ເຮົາກໍຊິພະຍາຍາມເນາະ ຈັດຫາມາກິນໃຫ້ທ່ານຜູ້ຊົມເນາະ ໄດ້ມາກິນ ໄດ້ມາເບິ່ງນຳກັນເນາະ. ຜັກຂາຍອດໃຫຍ່ໆ. ເຜັດ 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 ທັງເຜັດທັງແຊບ. ກິນໂລດ ແກ່ກໍກິນໄດ້ຢູ່ພີ່ນ້ອງເອີຍ. ຜັກຄານີ້ ກິນກັບຕຳນີ້ຄັກຢູ່ເດ້. ລົມແຮງຫຼາຍ. ບາງຄົນເພິ່ນກໍບໍ່ມັກ ເໝັນປາກເພິ່ນວ່າ ຢ່າມັນເນາະ ມັນແຊບ. ເໝັນກໍຍອມກິນແລ້ວມັນແຊບ. ຊິບໍ່ໄດ້ໂດດນ້ຳບໍ່ພີ່ນ້ອງ? ເຜັດແຮງ. ໂດດນ້ຳໜອງຊາບໍ່? ມາເດີ ມາເດີ. ຜັກບົ້ງກໍງາມໆ. ປາໝຶກສົດໆ. ເຮັດຄຳໃຫຍ່ໆໂລດ. ໂອ້ ເນັ້ນປາໝຶກຫຼາຍໆມື້ນີ້. ເນັ້ນປາໝຶກ ເນັ້ນເຜັດ.